ກະໂປງ. ສະບາຍດີພີ່ນ້ອງ ມື້ນີ້ກໍພາກັນໄປຍ່າງກຸ້ງເນາະ ໄປກັບນ້ອງສາວທີ່ເພິ່ນມາແຕ່ໄທ ມາແລ້ວກໍພາມາຍ່າງຢູ່ບ້ານຫ້ວຍມ່ວງເນາະ ມາລຸ້ນກັນວ່າຊິໄດ້ບໍ່ເນາະພີ່ນ້ອງ ໄປ ໄປນຳກັນ. ໄປຫຼາຍຄົນນະ ຫຼາຍຄົນ ເພາະວ່າຄົນໃນບ້ານເພິ່ນພາໄປ ຄັນແມ່ນຊິໄປເອງນະ ໄປບໍ່ເປັນດອກພີ່ນ້ອງ ເພາະວ່າບໍ່ເຄີຍມາ ມີແຕ່ວ່າຄົນໃນບ້ານເພິ່ນພາໄປ. ໄປ ໄປທຸກຄົນ. ຍິງໄດ້ແລ້ວບໍ່ສາວຍິງ? ໄດ້ຂຽດຕົວໜຶ່ງພີ່ນ້ອງ. ໄດ້ຢູ່ສອງສາມໂຕ. ອີ່ສອງໂຕ. ແຕ່ລະຄົນໄດ້ຈັກໂຕລະ ແຕ່ລະຄົນ? ໂອ້ຍ ເມື່ອຍເດ້ພີ່ນ້ອງເອີຍ ຍັງບໍ່ໄດ້ພໍຕົ້ມຢູ່ ຍັງບໍ່ໄດ້ພໍໂຕ. ບໍ່ໄດ້ແມ່ນວ່າໄດ້ພໍໂຕບໍ່? ໄດ້ຂຽດໝູສາມໂຕ. ແມ່ນວ່າບໍ່ໄດ້ພໍຕົ້ມບໍ່? ຍັງບໍ່ໄດ້ພໍໂຕ. ໄປກັນຫຼາຍຄົນເນາະ ຫາບໍ່ໄດ້ ບໍ່ໄດ້ຈັກຄົນ. ຝົນບໍ່ແຮງພີ່ນ້ອງເອີຍ ຄັນນ້ຳໄຫຼຫ້ວຍໄຄແນ່ຢູ່ດອກ ຕັກເອົາ ຕັກເອົາຢູ່ດອກ ສາວຍິງວ່າ. ຊິມາໃສ່ຕົ້ມອຶ່ງ. ສາວຍິງມາພໍ້ອັນຜັກຕິ້ວກຳລັງປົ່ງງາມໆ ມາເກັບຜັກຕິ້ວກຳລັງປົ່ງ ຊິມາໃສ່ຕົ້ມອຶ່ງພີ່ນ້ອງ ໃສ່ປົ່ນອຶ່ງ ໃສ່ປົ່ນອຶ່ງ ແມ່ນຕົ້ມອຶ່ງ ປົ່ນອຶ່ງ ໄປແມ່ປ້າແຫຼະ ໄປແລ້ວນະ. ຈັ່ງໃດ ນີ້ສັ່ນໂຕມາເກາະນີ້ ໂຕມັນແຄນກາຍເລີຍເດ້ ເອົາຍາມຝົນຈະມາບິນນີ້. ຝົນກະລິນຍິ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 ຢູ່. ໂອ້ຍ ອາຍກໍ ຜັກກັບອຶ່ງ ໄດ້ແລ້ວພີ່ນ້ອງ ອຶ່ງໂຕໜຶ່ງ. ໂອ້ຍ ບໍ່ເຫັນຍາມມັນ ມັນໂຕໃຫຍ່ຢູ່ ພໍໄດ້ປົ່ນ ບໍ່ຫຼາຍ ເພາະມັນເປັນອຶ່ງໂນນ. ແຍງອຶ່ງໂນນນະ ບໍ່ໄດ້ແຍງອຶ່ງເຂົ້າ. ເຫັນບໍ່? ເຫັນບໍ່ພີ່ນ້ອງ? ເຫັນ ໂຕເທົ່າຂີ້ຕາ ໂຕນ້ອຍໆໜຶ່ງ ເພາະມັນເປັນອຶ່ງໂນນເດ້ພີ່ນ້ອງ. ເຫັນອີກແລ້ວ ເຫັນອີກແລ້ວໂຕໜຶ່ງ ແລ້ວເຫັນອີກໂຕໜຶ່ງພີ່ນ້ອງ. ເຫັນ ຄົນຂ້າງກໍລຳບາກນີ້ ຜູ້ໄປທາງພຸ້ນ ເຈົ້າເອີ້ນເຫັນບໍ່? ຈັບໂລດນະ. ໂອ້ຍ ໂອ້ຍ ເກືອບຫົວຊະ ໄດ້ແລ້ວສອງໂຕພີ່ນ້ອງ ສອງໂຕໃກ້ກັນ ບັດເຫັນແລ້ວກໍໄດ້ ໃກ້ກັນ. ອຶ່ງໂນນມັນບໍ່ໃຫຍ່ຄືອຶ່ງເຂົ້າເນາະ ເຂົາເອີ້ນວ່າອຶ່ງໂນນເນາະ. ຄົນກໍຫຼາຍໆ ເຫັນແຕ່ໄຟ ຄືບໍ່ໄດ້ອຶ່ງກໍໄດ້ ມັນເປັນອຶ່ງໂນນໂຕນ້ອຍໆ ແລ້ວເຮົາບໍ່ຢາກຄ່ອຍເຫັນມັນເນາະ ສາວຍິງ. ຄົນຫຼາຍແດ່. ສະເອີນລອດຫົວນີ້ພີ່ນ້ອງ ສຽງອຶ່ງຮ້ອງ ສຽງອຶ່ງຮ້ອງແລ້ວ. ຂ້ອຍຊິໄປ ສະເອີນ. ຈານໄໝ ຈານໄໝ. ເອົ້າ ອຶ່ງກໍໄດ້ຍິນແຕ່ສຽງ ຫາກບໍ່ເຫັນໂຕ ອຶ່ງເຜົາກໍໄດ້ ນຳມາຈົນເມື່ອຍແລ້ວ ຍັງບໍ່ໄດ້ຈັກໂຕຢູ່. ຍິນແຕ່ສຽງອູອາດ ອູອາດ ອູອາດຢູ່. ໂອ້ ເຫັນແຕ່ໄຟເຂົາ. ພິ່ນຍ່າງ ຄົນໃນບ້ານ ບ້ານຫ້ວຍມ່ວງ ຄົນບ້ານຫ້ວຍມ່ວງເອງ. ເປັນຈັ່ງໃດລະສາວຍິງ ເມື່ອຍລະບໍ່? ຈັກໄປໃສ ສາວຍິງກໍໄດ້ ສາວຍິງເຫັນແລ້ວ ໂຕນ້ອຍໆ ໂອ້ຍ ເຮັດບາບ ຕີນຈະບອດ. ມີລູກຕາຫຍັງ ໄດ້ອີກແລ້ວ. ສະເອີນເຫັນຂຽດໃຫ້ສາວຍິງເອົາ ຂຽດໂມກ. ໂອ້ຍ ໂອ້ຍ ຢູ່ໃນນ້ຳ ໂອ້ຍ ໂອ້ຍ ບໍ່ທັນ ໂອ້ຍ ສາວຍິງໃສ່ ໄດ້ເສີຍ ແມ່ໄຂ່ ເກືອບບໍ່ໄດ້ພີ່ນ້ອງ ເຕັມທ້ອງ ວົນໄດ້ຢູ່ຮອບໜຶ່ງ. ເອົ້າ ຂອງ ເຫັນແລ້ວພີ່ນ້ອງ ເຫັນແລ້ວ ເຫັນແຕ່ຫົວເພິ່ນ ເພິ່ນຫາກໍຊິງວດອອກມາແຕ່ດິນ. ສາວຍິງນີ້ມາເນາະ. ເມື່ອຍເລີຍພີ່ນ້ອງ ຈົນເມື່ອຍ ຈັ່ງໄດ້ເຫັນໂຕໜຶ່ງແຕ່ລະໂຕ ແຕ່ລະເທື່ອກໍໄດ້ ຍ່າງຈົນເມື່ອຍ. ໂອ້ ໂຕບັກໃຫຍ່ໆ ພີ່ນ້ອງ ງູຂຽວ ຢ້ານ ໂອ້ ໂຕບັກໃຫຍ່ພີ່ນ້ອງເອີຍ ຍ່າງກໍຕ້ອງລະມັດລະວັງ ຄົນກໍຫຼາຍໆ ພີ່ນ້ອງ ຄົນຫຼາຍກວ່າອຶ່ງ. ໂອ້ ຈັກໃຜຢາ ຄົນຫຼາຍກວ່າອຶ່ງ ອັນຊັ້ນຊິ ບໍ່ໄດ້ ກຳລັງຊິເມືອພີ່ນ້ອງ. ດີຢູ່ທີ່ສາວລິນເພິ່ນບໍ່ມາ ສາວລິນເພິ່ນບໍ່ສະບາຍ ແຕ່ເພິ່ນກໍບໍ່ໄດ້ມາ ມາແຕ່ສາວເອື້ອນ ສາວຍິງ ແລ້ວກໍກັບຄົນໃນບ້ານເພິ່ນ ມາຊວນເພິ່ນ ບ້ານພີ່ນ້ອງ. ສາວລິນເພິ່ນເປັນໄຂ້ ແລ້ວເພິ່ນກໍບໍ່ໄດ້ມາ. ຝົນກໍຕົກບໍ່ຄ່ອຍແຮງພີ່ນ້ອງ ມັນເປັນອຶ່ງໂນນຫັ້ນເດ້ ມັນກໍເລີຍ ແລ້ວຈັ່ງໃດ ສາວເອື້ອນເມື່ອຍບໍ່? ສາວເອື້ອນເມື່ອຍແຮງ ເພິ່ນເວົ້າບໍ່ອອກ. ເອົານີ້ ເອົາ ເຫັນອຽນຊິງເລີຍພີ່ນ້ອງ ຢູ່ຄົນລະ ຢູ່ຄົນລະ ອັນນີ້ນະເພິ່ນເອີ້ນວ່າອຽນຊິງ. ຫຍັບອອກກ່ອນຊື່ໆ ຢ່າຖ່າຍຕອນນີ້ ດຽວຊິໄດ້ມາ. ຫຶ ບໍ່ໄດ້ບໍ່? ຢ່າຖ່າຍຕອນນີ້ວ່າ ບໍ່ໃຫຍ່ປານໃດ ເພິ່ນໄດ້ພີ່ນ້ອງ ໄດ້ອຽນຊິງ. ເຍືອງນະແມ່ ເຍືອງໂລດ ເປັນນີ້ນະ. ໂຕບໍ່ໃຫຍ່ປານໃດ. ເພິ່ນເຫັນກະປອມພີ່ນ້ອງ ແຕ່ວ່າໄຟໄໝ້ ກະປອມ ສູງເກີນ ແຕ່ວ່າສູງ ຢູ່ສູງແຮງ ແຕ່ກະຊິເອົາຄືເກົ່າ ເພື່ອຊິເຫັນໂຕໜຶ່ງ. ທີມງານມານຳກັນທຸກຄົນ ຂ້ອນຂ້າງຫຼາຍ ແຕ່ກະບໍ່ໄດ້ ໄຟກະເບິດ. ຈັ່ງໃດສາວເອື້ອນ ເມື່ອຍເພິ່ນວ່າ ຍ່າງກໍບໍ່ຢາກອອກຮອຍ ລາວຜູ້ມາທາງຫຼັງນະເຮັດເສີຍ. ເອົາ ຄືບໍ່ເອົາເຈົ້າ ອີພໍ່ ເອົາ ເອົາ ນີ້ໃຊ່ເລີຍ ເອົາ ຄືໄວເດ້. ເຫັນແລ້ວພີ່ນ້ອງ ຍ່າງນຳທາງ ຍ່າງນຳທາງກໍເຫັນ ຄວາມໝານຈັກຊ່ຳໃດ. ໄດ້ຢູ່ພີ່ນ້ອງ ຂອງອ້າຍເຊນນີ້ ອັນນີ້ຂອງສາວເອື້ອນ ກໍໄດ້ຢູ່. ແຊຂອງອີກ ເປັນໂຕນ້ອຍ ໆ ຊິໄດ້ ຂອງແຕ່ລະຄົນ ອຶ່ງຈັກໂຕໜຶ່ງ. ອັນນີ້ຂອງສາວຍິງ ໄດ້ຊ່ຳນີ້. ກິນເຂົ້ານຳສາວເອື້ອນ ມາແຕ່ຢ່າງອື່ນ ແລ້ວກໍມາກິນເຂົ້າຢູ່ເຮືອນຕາດອງ. ຕົ້ມອຶ່ງໄດ້ ຊິວ່າ ຕົ້ມອຶ່ງອັນໃດ ມັນບໍ່ມີຕົ້ມອຶ່ງ ມີແຕ່ປີ້ງໝູ ແລ້ວກໍແຈ່ວ ຕຳບັກຫຸ່ງ. ແຊບຢູ່ບໍ່ສາວເອິນ? ແຊບ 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 ແຊບ. ອັນນີ້ຄືເຈົ້າຂອງເຮືອນ ພໍ່ອາເຊນ. ເດີ ເດີພີ່ນ້ອງ. ມາໄກມາ ພາມາ ຢ້ານບໍ່ທັນ ຢ້ານບໍ່ທັນອຶ່ງ ບັດມາ ບັດມາ ຫິວທັງເຂົ້າ ອຶ່ງກໍບໍ່ໄດ້. ເປັນຕາແຊບພີ່ນ້ອງ ມາເດີ ມາເດີ ກິນເຂົ້າຍາມຄ່ຳໆ ແລງໆ ເດິກໆ ເປັນຄ່ຳໆ ມັນເດິກແລ້ວ. ຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ນະພີ່ນ້ອງ ເມື່ອຍແຮງ. ຄລິບໜ້າພໍ້ກັນໃໝ່ ບາຍບາຍ.